ນີ້ເດີ ຮູນີ້ແຮງໃຫຍ່ກວ່າໝູ່ເລີຍ. ຢູ່ຫັ້ນແດ່ ຢູ່ຕານີ້ແດ່ ຕານີ້ສອງຮູ ຢູ່ໂຊນລິມເຮົາຊີ້ແດ່. ນີ້ກໍບໍ່ຮູ້ວ່າເປັນອຸໂມງຖະຫຼົ່ມ ຫຼື ດິນຍຸບຍ້ອນອີ່ຫຍັງກໍບໍ່ຮູ້ເນາະ. ແຕ່ເນາະ ຖ້າຫາກວ່າມັນເປັນຍ້ອນເນາະ ການຂຸດຄົ້ນບໍ່ແຮ່ທີ່ມີການເຈາະການຫຍັງນີ້ນະພີ່ນ້ອງ ຕ້ອງເບິ່ງວ່າຊິໄດ້ຮັບການຢຽວຢາບໍ່ ເຈົ້າຂອງທີ່ດິນເນາະ ຊິໄດ້ຮັບເອົາແບບຂີ້ດິນມາຖົມພື້ນທີ່ໃຫ້ເຂົາເຈົ້າບໍ່ ຫຼື ໄດ້ເອົາເງິນຢຽວຢາໃຫ້ເຂົາບໍ່ເນາະ. ເພາະວ່າເຂົາກໍຊິທຳມາຫາກິນບໍ່ໄດ້ ເຮັດຮົ້ວເຮັດສວນບໍ່ໄດ້ເນາະ. ອັນນີ້ໃນກໍລະນີທີ່ວ່າມັນມີສ່ວນເນາະ ຈາກການຂຸດຄົ້ນເນາະ ຫຼືວ່າມີສ່ວນເສຍຫາຍທີ່ເກີດຈາກການຂຸດຄົ້ນບໍ່ແຮ່ ຫຼື ຫຍັງກໍແລ້ວແຕ່ເນາະ. ບໍ່ແມ່ນວ່າຊິຄືຄັ້ງທີ່ແລ້ວເດ້ພີ່ນ້ອງ ດິນຍຸບ ຄອບຄົວສີ່ຄົນສູນຫາຍເນາະ ໄດ້ 50 ລ້ານກີບ ເທົ່າກັບ 12 ລ້ານ 5 ແສນກີບ ສີ່ຄົນ. ນີ້ບໍ່ຄືການປະກັນເນາະ ຫຼືວ່າຫຼັກປະກັນຊີວິດ ແລະ ຊັບສິນຂອງພີ່ນ້ອງປະຊາຊົນລາວ ທີ່ເກີດຈາກການລັດຖະບານໃຫ້ສຳປະທານເນາະ ໃຫ້ຕ່າງຊາດ. ແລ້ວກະລັດຖະບານນີ້ເຄີຍຮຽກຮ້ອງເນາະ ຫຼືວ່າເຄີຍຂໍເງິນຊົດເຊີຍຈາກນັກທຸລະກິດ ຫຼື ນັກລົງທຶນຜູ້ໄດ້ຮັບສຳປະທານນີ້ ໃຫ້ມັນສົມເຫດສົມຜົນ ໃນເມື່ອວ່າລັດຖະບານເນ່ຍກ້າໃຫ້ສຳປະທານຕ່າງຊາດ. ຖ້າມີຜົນກະທົບແບບນີ້ແລ້ວ ກໍຕ້ອງໄດ້ຮັບການຢຽວຢາຊົດເຊີຍທີ່ມັນສົມເຫດສົມຜົນ. ເພາະວ່າປົກກະຕິແລ້ວຄົນລາວເຮົາກໍຢູ່ແບບທຳມາຫາກິນປົກກະຕິແລ້ວເນາະ, ລັດຖະບານນີ້ບອກວ່າບໍລິຫານປະເທດ ບໍລິຫານຊາດເນາະ ໂດຍການໃຫ້ສຳປະທານເນາະ ເພື່ອພັດທະນາໃຫ້ເສດຖະກິດດີເນາະ. ແລ້ວມື້ໃດມັນຊິດີ? ຫຼືວ່າມີແຕ່ຜົນກະທົບ? ບໍ່ວ່າຊິເປັນເຂື່ອນຄືກັນ, ດຽວນີ້ເຂື່ອນນີ້ນ້ຳຖ້ວມຂຶ້ນໜັກກວ່າເກົ່າ, ແຮ່ງມີເຂື່ອນຫຼາຍ ຖ້ວມໜັກຂຶ້ນຫຼາຍກວ່າເກົ່າ, ແລ້ວກະມີເຂື່ອນອື່ນໆທີ່ກຳລັງດຳເນີນການ, ກຳລັງເຊັນອີ່ຫຍັງກະມີເນາະ. ລ່າສຸດນີ້ຊິສ້າງເຂື່ອນກັ້ນແມ່ນ້ຳຂອງກັບພະມ້າອີກ. ກໍຕ້ອງເບິ່ງໄປອີກເນາະພີ່ນ້ອງເນາະ. ຜົນກະທົບສ່ຳນີ້ຍັງບໍ່ພໍພີ່ນ້ອງ, ມີແຕ່ຢາກໄດ້ ມີແຕ່ຢາກພັດທະນາ ແຕ່ບໍ່ສຶກສາລາຍລະອຽດໃນຄວາມທີ່ຈະມີຜົນກະທົບທີ່ຈະຕາມມາ, ບໍ່ຍອມສຶກສາ. ແລ້ວກໍນັກສິ່ງແວດລ້ອມຂອງລາວບໍ່ມີປະສິດທິພາບເນາະ, ບໍ່ມີອີ່ຫຍັງທີ່ແບບເອົາອົກເອົາໃຈໃສ່ນະ ເພື່ອຮຽກຮ້ອງສິດ ແລະ ຜົນປະໂຫຍດທາງດ້ານສິ່ງແວດລ້ອມໃຫ້ກັບປະຊາຊົນລາວເລີຍເນາະພີ່ນ້ອງ. ຖາມວ່ານັກສິ່ງແວດລ້ອມຂອງລາວນີ້ມີບໍ່? ຫຼືວ່າຄັນບໍ່ມີກະບໍ່ຕ້ອງມີເນາະ. ເພາະວ່າຫຍັງ? ເພາະວ່າມີແລ້ວກະສ່ຳບໍ່ມີນະພີ່ນ້ອງ. ປະຊາຊົນເປັນຈັ່ງໃດກະເລື່ອງປາຕາຍຄືກັນ ງຽບໄປເລີຍເນາະ. ປານນັ້ນບອກວ່າ ໂອ້ຍ ອອກມາປາບປາມສໍ້ລາດບັງຫຼວງ. ຄັນຢາກໃຫ້ປະຊາຊົນລາວນີ້ມີຄວາມເຊື່ອຖືນີ້ ຕ້ອງເຮັດຈິງໆຈັງໆ ໃຫ້ເຮັດສະເໝີຕົ້ນສະເໝີປາຍເນາະ. ພໍຍົກເລີກກໍຍົກເລີກໄປເລີຍເນາະ. ບໍລິສັດໃດກໍຢ່າທີ່ມັນເຂົ້າມາສ້າງຄວາມເສຍຫາຍ ສ້າງຜົນກະທົບໃຫ້ກັບປະຊາຊົນລາວນີ້ເນາະ. ຂໍຝາກສ່ຳນີ້.